ຄົນແບບນີ້ຄູ່ມື້ນີ້ ກ້າມຂ້ອຍມີແລ້ວແຫຼະ ພີ່ນ້ອງເອີຍ. ອາຈານລາວແທ້ໆ ເອົາເດີ. ບໍ່ເກັ່ງເລີຍ. ອ້າວ ພີ່ນ້ອງເອີຍເນາະ ມາພົບກັນກັບເຮົາເນາະ ຍາມແລງໆ ພີ່ນ້ອງເອີຍເນາະ ທາງບ້ານນ້ອງລ້ຽງເນາະ. ສະບາຍດີລະ ມາແຕ່ໃສລູກ? ຫື? ມາແຕ່ລ້າງໜ້າ ມາແຕ່ລ້າງໜ້າ. ໂດຍ ໂດຍ ພີ່ນ້ອງເອີຍເນາະ ເປັນຫຍັງບໍ່ສະບາຍບໍ່ ຫຼືແນວໃດ? ບໍ່. ແຕ່ຈິງເດ້ ຈິງບໍ່ຢູ່ບໍ່? ຂໍອະນຸຍາດແດ່ເນາະ. ພີ່ນ້ອງເອີຍ ມື້ນີ້ກະເນາະ ຜູກແຂນລົດໃໝ່ເພິ່ນເນາະ ຜູກແຂນຕ້ອນຮັບສະມາຊິກໃໝ່ນ້ອງລ້ຽງ ພີ່ນ້ອງເອີຍເນາະ. ໂອ້ ຍາມແລງໆ ພັດລົມວຶ້ນໆ ພີ່ນ້ອງເອີຍເນາະ. ສົງໄສໜາວແລ້ວມື້ນີ້ນະເນາະ ຄິດວ່າ. ໃຈດີເພິ່ນຢູ່ເທິງເຮືອນບໍ່? ພໍ່ບໍ່ໄດ້ມານະ ມື້ເຊົ້ານີ້. ຮະ ຕອນເຮົາຜູກແຂນລາວມາບໍ່? ບໍ່ ບໍ່ໄດ້ມາ. ໂດຍ. ເອົ້າ ລາວບໍ່ໄດ້ບອກລາວບໍ່ ລາວຈຶ່ງບໍ່ໄດ້ມາ? ມາ ແຕ່ລາວບໍ່ມີໃຜເຝົ້າງານ. ນ້າບ່າວເຈົ້າເດ້ສະລະ? ນ້າບ່າວໄປແລ້ວ. ໄປໃສ? ບໍ່ຮູ້. ບໍ່ ເພິ່ນຍັງເຮັດງານກັບພໍ່ເຈົ້າຢູ່ບໍ່? ລາວໄປນຳໝູ່ ລາວໄປຫຼິ້ນນຳໝູ່. ມື້ນີ້ລາວໄປຫຼິ້ນນຳໝູ່ລາວ? ໂດຍ. ບາງທີກໍລາວຢູ່ ບາງທີລາວກໍໄປຫຼິ້ນ. ໂດຍ ໂດຍ ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງ. ນ້ອງລ້ຽງໃຫ້ໄປຊ່ວຍໜ້າ ເວົ້າຫຍອກ. ເອົາ ເພິ່ນຊິປິດໜ້າໃຫ້ FC ເບິ່ງໜຶ່ງວ່ານີ້ເນາະ. ຝັນເຫັນເລກບໍ່ ເມື່ອຄືນນີ້ນະ? ບໍ່ ບໍ່ໄດ້ຝັນຕິ? ໂດຍ. ລາວເປັນຫຍັງ? ເອົ້າ ບໍ່ໄດ້ເປັນຫຍັງເນາະ. ຊ່ວຍໜ້າຊ່ວຍຕາ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ເພິ່ນປິດປາກເນາະ. ໂອ້ຍ ແລ້ວກັດບາດ ມີແນວຈັກນີ້ເນາະ. ສະບາຍດີ FC ແດ່. ມີແນວເຊີໄພຣສ໌ບໍ່ຈັກ. ໄປເຊີໄພສ໌ຄັກເດ້ ນ້ອງລ້ຽງເພິ່ນເນາະ. ບັກດາວລະ ໂອ້ ມ່ວນຄັກມັນຄັນ. ປຸກຄູ່ມື້ໄດ໋. ໂອ້ ໃຊ່ ນ້ອງເຈດີໄປໃສລະ? ຢູ່ເທິງເຮືອນ. ເທິງ. ອັນນ້ອງແຕງຈິງລາວຢູ່ເຮືອນລາວບໍ່? ບໍ່. ຄືປະຕູອັນນ່າ ເມື່ອກີ້ນີ້ພີ່ນ້ອງເອີຍເນາະ ລາວໄປຫວຽດຫາກະມາວ່າຊັ້ນເນາະ ລາວກໍບໍ່ໄດ້ຢູ່ບໍ່ໄດ້ເຊົາ. ເຮີ້ຍ ຈະມາເຈີ. ໂອ້ໂຕ ໂອ້ ມາພີ້ ມາພີ້ ຫາສາວກອງມີກ່ອນເນາະ. ສາວກອງມີແຕ່ງໂຕຄືພິລຶກແທ້ນີ້. ຂ້ອຍຄິດວ່າໃຜ. ບໍ່ເຈີຮອດນ້າສາວຕົວເອງຕິ? ສະບາຍດີ ສະບາຍດີສາວກອງມີ. ໄມ່ຈື່ເລີຍ. ໂອ້ ເອົ້າ ຂ້ອຍຄິດວ່າໃຜ. ເປັນແນວໃດ ເປັນແນວໃດ? ເພິ່ນອອກງານ ມັນຢູ່ຄລິບມັນບໍ່ຈະເດ້. ເຄີຍເພິ່ນອອກງານຈັກເທື່ອເນາະ. ແມ່ນ ແມ່ນ ປ້າ ຕອນ ຄັ້ງແລກບໍ່ນີ້ນະ? ໂດຍ ຄັ້ງແລກ. ຈັ່ງໃດໄອ້ນ້ອງລ້ຽງ ເປັນຈັ່ງໃດນ້າສາວ? ງາມ ໄດ້ເນາະ. ຂີ້ຮ້າຍອີກແລ້ວ. ໄປພຸ້ນລະ ໄປນັ່ງນຳກັນພຸ້ນ. ໂອ້ໂຕ ມາເລັກເຕັກເຕົ້າແດ່ພຸ້ນ. ແຕ່ເຈົ້າຂອງເພິ່ນມາເນາະ. ເຈົ້າຂອງເພິ່ນມາກະມາໃກ້ໂລດພີ່ນ້ອງເອີຍເນາະ. ຄັ້ງແລກບໍ່ໄດ້ອອກງານນີ້ ຕັ້ງແຕ່ເກີດບໍ່? ຫວາ ໄປບຸນເທື່ອໜຶ່ງ. ໄປບຸນເທື່ອໜຶ່ງ. ບຸນເທື່ອຢູ່ໃສນະ? ເຊໂປນ. ເຊໂປນ. ຄືຢູ່ ອາຍຸ 20 ປີ 21 ເຮົາກໍອອກງານສອງເທື່ອ. ອອກງານສອງເທື່ອ. ພີ່ນ້ອງ ເອົາ ດຽວນະ. ມັນຢາກຫອມແກ້ມເຈົ້າແຫຼະ. ໂອ້ຍ ເຈົ້າຂອງ ງາມ. ເຄີຍແຕ່ໄປປ່າໄປສວນ ນະ. ຂະໜາດວ່າໝາກໍຍັງອັນ ພຸ້ນນະ ພີ່ນ້ອງ ໜາດ ໜາດ. ບໍ່ ມັນເຫັນເຈົ້າແຕ່ງໂຕແບບເນາະ ຜິດປົກກະຕິຕິ ມັນກໍໄດ້. ມັນຄືຊິຍ້ອງວ່າ ໂອ້ຍ ເຈົ້າຂອງງາມມື້ນີ້ ນີ້ເດ້ພີ່ນ້ອງເອີຍເນາະ ນີ້ທາງ ເອົາອອກແລ້ວບໍ່ເງິນນະ? ອອກແລ້ວເນາະ ຍັງເຫຼືອແຕ່ໃບ 2000 ກີບກັບໃບພັນເດີ ຄືບັດນີ້ນະອອກເລີຍເນາະ ມານັ່ງພີ້ລະ ເອົາອອກໃສ່ນ້ຳມັນ ຫຶ? ໃສ່ນ້ຳມັນ ບໍ່ກິນ ບໍ່ເຄີຍກິນບໍ່? ບໍ່ເຄີຍກິນ ຕັ້ງແຕ່ເກີດມາບໍ່ເຄີຍກິນເບຍເລີຍ? ເຄີຍຢູ່ ແຕ່ກິນເມົາໄວ ບໍ່ກິນແລ້ວ ກິນຢູ່ເຮືອນເຈົ້າຂອງໃຄແດ່ເນາະ ຖ້າກິນງານແຕ່ງງານໂຕພຸ້ນເນາະ ເນາະ ຖ້າງານແຕ່ງງານນັ້ນ ນ້ອງກອງມີ ຊິປີໃດລາວະ ພີ່ນ້ອງເອີຍ? ໂອ້ ປີນີ້ບຸນບັ້ງໄຟຢູ່ບ້ານແດນສະຫວັນກໍມີເດ້ເນາະ ມີ ມີທຸກປີຫວາ ເພາະວ່າປີກາຍນີ້ຄືວ່າ ປີກາຍມີ ບຸນສຸດທ້າຍເດ້ ບ້ານແດນສະຫວັນນະ ບຸນບັ້ງໄຟ ແລ້ວຄົນຫວຽດນາມມັນຊິມາຫຼິ້ນຫຼາຍ ຂ້ອຍກໍບໍ່ເຄີຍຈັກເທື່ອດອກຂ້ອຍ ເປັນບຸນຕາຂອງ FC ບໍ່ໄດ້ ຮະ ຕ້ອງມີແຕ່ງຕົວເນາະ ແຕ່ງຕົວງາມມື້ນີ້ ແຕ່ກີ້ເຈົ້າແຕ່ງແບບນີ້ຕະຫຼອດບໍ່? ແບບດົນໆ ຈັ່ງໄດ້ແຕ່ງ ຮະ? ໃຈດີເປັນຈັ່ງໃດ? ໃຈດີ ລາວແຕ່ງແບບນີ້ເປັນຈັ່ງໃດ? ນ້າສາວເຈົ້າໃດ? ກໍຄືແບບຄອບຄົວເພິ່ນກໍຄືວ່າແລ້ວ ມີແຕ່ຄົນໜ້າຕາດີເນາະ ນ້ອງຊາຍລາວກໍເຫັນບໍ່? ໂອ້ຍ ເປັນພະເອກໄດ້ເລີຍ ຄິ້ວນີ້ບໍ່ໃຫ້ເວົ້າ ຄິ້ວດົກດຳ ຂອບໃຈ ຮະ? ເປັນຫຍັງເກາະ? ຄືປີ້ງ ເປັນຫຍັງຄືປີ້ງ? ຄິ້ວນ້າບ່າວເຈົ້ານະ ຄິ້ວນ້າສາວຄືປີ້ງ ໂອ້ FC ຍ້ອງແຊວໆໄດ້ ຄິ້ວແບບນີ້ແຫຼະຄັກ ບໍ່ຍາກ ບໍ່ຍາກແຕ້ມເນາະ FC ຍ້ອງແຊວໆໄດ້ ເຮົາຈະກອງ ມີຄິ້ວລາວດົກດຳ ພີ່ນ້ອງເອີຍເນາະ ແມ່ນ ບໍ່ຍາກຂຽນ ແມ່ນ ບໍ່ໄດ້ຂຽນເລີຍບໍ່ຄິ້ວເຈົ້າ? ອໍ ບໍ່ ມັນຫຼາຍກວ່ານີ້ບໍ່ ສາວກອງມີ? ຫຼາຍຢູ່ ແຕ່ລະທຸບ ເຈົ້າລົກອອກ ເຈົ້າລົກອອກນຳເນາະ ຄັນບໍ່ລົກນີ້ກວ່າຮອດຄິ້ວຊຸມຂ້ອຍ ພີ່ນ້ອງເອີຍເນາະ ຄິ້ວລາວດຳອີ່ຫຼີເດ້ ກໍຄືແບບຢູ່ໃນກ້ອງກໍເຫັນຊັດເຈນເລີຍ ອັນນີ້ນີ້ບໍ່ຫຼາຍປານໃດນີ້ໝໍນີ້ ນ້ອງໃຈດີນີ້ບໍ່ຍາກແຕ້ມນີ້ກໍໄດ້ ອັນນີ້ກໍຫຼາຍຢູ່ນີ້ກໍໄດ້ ເອີ ຄິ້ວເລີຍ ຮະ? ອາຍຸໄອ້ມາດອະ ໄອ້ມາດ ອາລົມມາດຢູ່ ໃຜກັບໃຜໄປງານຜູກແຂນ? ໄປງານຂຶ້ນເຮືອນໃໝ່ ໄປນຳສາວ ນ້າສາວບໍ່? ລູກນ້າສາວ ລູກນ້າສາວ ເຮົາມີລົດ ກໍມີ ເປັນພີ່ນ້ອງກັນເນາະ ມື້ນີ້ໃສ່ຊຸດລຸຍອັນແປວແຮງ ມື້ນີ້ພັກຜ່ອນກ່ອນເນາະ ພັກຜ່ອນກ່ອນພີ່ນ້ອງເອີຍເນາະ ມື້ອື່ນກໍໄປລຸຍອີກ ໂອ້ ລາວບໍ່ຄ່ອຍໄດ້ຢູ່ເຮືອນໃດ ພີ່ນ້ອງເອີຍ ມາແຕ່ລະເທື່ອນີ້ຄືແບບ ຕ້ອງມາຍາມຄ່ຳໆເນາະ ຍາມຄ່ຳໆ ປະມານ 5 ໂມງປາຍແບບນີ້ ຈັ່ງໄດ້ຊິໄດ້ພໍ້ເພິ່ນເນາະ ໄປເອົາແຮງບ້ານໃດຫານ້ອງ ມື້ອື່ນ? ບ້ານສະກີ ບ້ານສະກີຄືເກົ່າ ເຂົາເຈົ້າຍັງຫຼາຍບໍ່? ຄືວ່າໄປຕະຫຼອດຍັງບໍ່ແລ້ວບໍ່? ຍັງ ສອງມື້ ອີກສອງມື້ເນາະ ຄັນວ່າແລ້ວປູກມັນກໍໄປສົ່ງແຮງເຂົາທາງໄຮ່ອີກ ໂອ້ ເບິ່ງມືລາວຄືບໍ່ເຫັນວ່າ ຄືບໍ່ເຫັນແຕກຊະ ເຈົ້າຄືວ່າບໍ່ໄດ້ຄ່ອຍ ເຈົ້າໃສ່ຖົງມືຢູ່ບໍ່? ມືຄົນດຸເຂົາເຈົ້າວ່າຕ້ອງເບິ່ງມືເນາະ ເວລາເຮັດວຽກຫັ້ນນະ ແມ່ນ ຊິດ້ານພີ່ນ້ອງເອີຍເນາະ ເບິ່ງສອງຄົນນີ້ຄືຊິ ຊ່ວງນີ້ຄືບໍ່ເຫັນໄປອັນເມືອໄຮ່ປານໃດເນາະ ບໍ່ຄ່ອຍມີວຽກ ບໍ່ຄ່ອຍມີວຽກແລ້ວຊ່ວງນີ້ເນາະ ຈັກໜ້ອຍນີ້ແຫຼະເນາະ ຈັກໜ້ອຍນີ້ແລ້ວ ເພາະວ່າເບິດເດືອນນີ້ ເດືອນໜ້ານີ້ຖາງໄຮ່ເນາະ ຖາງຢູ່ບໍ່? ຄັນວ່າຖາງໄຮ່ກໍເລີ່ມຖາງແລ້ວດຽວນີ້ ຖ້າກໍມີແລ້ວ ເຮັດວຽກແຕ່ກັນເຈົ້າເຈ ມາຈະໄດ້ກັນດອກແກ ແລ້ວໄອ້ເສຍຫຍ້າມັນ ມີແຕ່ເສຍຫຍ້າມັນເນາະ ເພາະວ່າຖ້າຝົນຕົກໃສ່ລອບໜຶ່ງນີ້ຄືແບບລຽບບໍ່ໄດ້ ບ່າວບຸນເດີ ຫຍ້າຂຶ້ນເຕັມແລ້ວເດ້ເນາະ ເຮົາຕ້ອງເສຍໃຫ້ມັນອອກເບິດເນາະ ໃຫ້ມັນ ຄືແບບຖ້າມັນມີຫຍ້າມັນແຍ່ງສານອາຫານຈາກມັນຕົ້ນກະບໍ່ງາມ ພີ່ນ້ອງເອີຍເນາະ ຄືປູກວ່າຈັກສອງສາມລອບນີ້ ຄືແບບດິນແບບຂ້າງໆແບບນີ້ນະ ບໍ່ຄ່ອຍຢາກງາມດອກ ຄັ້ງທີສອງກໍງາມຢູ່ ຄັ້ງທີສາມ ແມ່ນໆ ມັນຊິເປັນແບບນັ້ນ. ຄັ້ງໜຶ່ງ ຄັ້ງສອງງາມຢູ່. ຖາມນ້ອງມີເລື່ອງໄປຜູກແຂນ ເຮືອນໃໝ່ແຕ່ງງານນີ້ ບໍ່ຖາມ ແມ່ນບໍ່? ແຕ່ວ່າຖາມໄອ້ຄົນມັນ ໄຮ່ໃດສວນໃດນີ້ຮູ້ເບິດເນາະ ຮູ້ເບິດ. ເຫັນນ້ອງເພິ່ນແຕ່ງຕົວແບບ ປາດໂທ້ FC ໃຈລະລາຍແລ້ວຕິ. ວ່າຊື້ເສື້ອງາມກໍບໍ່ຄ່ອຍໄດ້ອອກໄປໃສ. ເອີ ມີແຕ່ຢູ່ເຮືອນເນາະ ກໍບໍ່ຄ່ອຍໄດ້ໃສ. ມີໃສ່ຊຸດນອນ ນອນເລີຍເນາະ. ມາຄ່ຳມາແຕ່ອາບນ້ຳແລ້ວກໍນອນເລີຍ ເມື່ອຍ. ຜູ້ບ່າວບໍ່ໄດ້ມາລົມເຈົ້າບໍ່? ມາລົມຢູ່ເຮືອນ ເຂົາມາຢູ່ ບາງເທື່ອກໍຄ້ານລຸກເນາະ. ເອົ້າ ເອົ້າ ຄືວ່າຊັ້ນ. ຜູ້ບ່າວ ຜູ້ບ່າວລຸ້ນເພື່ອເຂົ້າໄປ ລຸ້ນພໍ່ຄົນ. ຮະ? ລຸ້ນພໍ່ ລຸ້ນພໍ່ໃຜ? ລຸ້ນພໍ່ເຈົ້າ? ບໍ່ຮູ້ ໂອ້ຍ ໜ້າກະດາກ. ເອີ ເຈົ້າເຄີຍເຫັນບໍ່ຜູ້ບ່າວລາວ? ບໍ່ ບໍ່ເຄີຍເຫັນຈັກເທື່ອ. ຈັກຜູ້ບ່າວມາແຕ່ໃສ. ເອົາອີກແລ້ວ ເມື່ອກີ້ນີ້ວ່າມີຢູ່ຄົນມາລົມເນາະ. ກໍມີ ມີເທື່ອໜຶ່ງ. ມີເທື່ອດຽວ. ບໍ່ເຫັນລາວຊິລົມ. ສ່ວນຫຼາຍຫຼິ້ນໃນໂທລະສັບ. ບາງທີມື້ໃດເມື່ອຍກໍບໍ່ໄດ້ຫຼິ້ນນະ ໂທລະສັບກໍບໍ່ມີ. ເຄີຍບໍ່ ເວລາເຂົາເຈົ້ານັດອັນເຈີໂຕກັບເຈົ້າມາຫາຢູ່ພີ້ ແຕ່ວ່າຄົນໃນລົມໃນໂທລະສັບຫັ້ນໃດ? ບໍ່ເຄີຍບໍ່? ບໍ່ເຄີຍເທື່ອ. ພໍນາ ມີແຕ່ໂທວິດີໂອຄໍແລ້ວກໍເບິ່ງເນາະ. ບໍ່ໄດ້ເປີດກ້ອງຊ້ຳໂທ. ປິດຊ້ຳຕິ. ຄືວ່າແລ້ວລາວຍັງບໍ່ເຈີສາຍນິ່ງສາຍແນນເນາະ ບ່າວບຸນເນາະ ເຈົ້າວ່າບໍ່? ຖ້າລາວເຈີເດ້ ສາຍແນນຍັງບໍ່ເກີດ. ແມ່ນ ຖ້າລາວເຈີເດ້ ນ້າບ່າວຊິໄປບໍ່ດອງບໍ່? ໂອ້ ຊຸມຂ້ອຍກໍມາແລ້ວເນາະ ງານດອງລາວ ມາແຫຼະ ງານດອງສາວກົງມີນີ້. ໃຊ້ 600,000 ເດີວ່າເຊີນ. ເອີ ບໍ່ຍາກດອກອັນນັ້ນນະ. ເອີ ກິນ ໂອ້ ຊຸມຂ້ອຍຕູດໄດ໋ ສາຍຕູດໄດ໋ເນາະ. ກິນຈົນຄ່ຳຈົນມືດ. ໂອ້ຍ ກິນຈົນຄ່ຳ ມື້ອື່ນກໍຍັງບໍ່ແລ້ວ. ມື້ອື່ນບໍ່ໄດ້ກັບເນາະ ໃສ່ 600,000 ໂອ້ ມັນທຳມະດາ. ຄືແບບຢູ່ແຖວນີ້ເຂົາເຈົ້າ ໃຫ້ບໍ່ບຸນເຕັ້ນ ໃສ່ຊອງກໍຄືຊິບໍ່ຫຼາຍປານໃດ. ພີ່ນ້ອງ ອາກາດເຢັນໆແບບນີ້ເນາະ ປາໂທ້ ພີ່ນ້ອງເອີຍ. ຄືຝົນຊິຕົກນີ້ເນາະ ເຢັນເນາະ. ບາງຄົນເພິ່ນຢາກນອນກໍໜ້ານອນແທ້ໆໄດ໋ນີ້ເນາະ. ຄົນລະຢອກໄປໄປອ່ານ. ເອີ ເວົ້າແລ້ວແມ່ນ້ອງໃຈດີເພິ່ນມາເຮັດວຽກແລ້ວບໍ່? ບໍ່ໄດ້ມາບໍ່? ມາແຕ່ພໍ່ບໍ່? ພໍ່ລາວບໍ່ໄດ້ມາແລ້ວ ກັບແລ້ວ. ເອົາ ພໍ່ກໍບໍ່ໄດ້ມາແລ້ວບັດນີ້ເນາະ. ໂອ້ ທາງອາຍະພຸ້ນ ຊອນພື້ນເຂົ້າເຮືອນ. ໂອ້ໂທ້ ພີ່ນ້ອງເອີຍເນາະ ເອົາເຂົ້າຈົນອັນນັ້ນບໍ່ໄດ້ເນາະ ບາງທີກໍຖອດຈົນບໍ່ໄດ້ ພີ່ນ້ອງເອີຍ. ຄືວ່າແຫຼະເນາະ ບໍ່ມີບ່ອນປຸກ ແລ້ວກໍເອົາໄວ້ໝ່ອງຫ້ອງໃໝ່ເນາະ ພີ່ນ້ອງເອີຍ. ມື້ວານນີ້ເຮັດບ່ອນນັ້ນ ມື້ວານນີ້ເອົາໄວ້ຢູ່ພຸ້ນເນາະ. ແມ່ນ ເນາະ ເຮົາສອງຄົນເຮັດ. ຂາວເນາະ. ແມ່ນ ຢາກເບິ່ງຊຸດຂາວ. ບໍ່ ເຈົ້າໃຊ້ຄຣີມຫຍັງ? ເຈົ້າບໍ່ມີ ເຈົ້າໃຊ້ຄຣີມຫຍັງທາ? ຜິວທຳມະດານີ້ເນາະ. ຜິວທຳມະດາເນາະ. ຈິງຈັງ ຜິວທຳມະດາ. ຄຣີມກໍຄືແບບອັນຄຣີມກັນແດດທຳມະດາແມ່ນບໍ່? ໜ້າເພິ່ນຄືແບບເບິ່ງຕົວຈິງນີ້ໜ້າລາວໃສເດ້ພີ່ນ້ອງເອີຍເນາະ. ຂະໜາດວ່າລາວຕາກແດດເດ້ນີ້ ແມ່ນບໍ່ ບ່າວບຸນ? ມີເຮືອນຢູ່ແຕ່ຄືຕໍ່ ຕາລາວເນາະ. ແຕ່ກ່ອນສິວລາວໂຄດຫຼາຍ. ຮະ? ແຕ່ກ່ອນສິວລາວໂຄດຫຼາຍ. ສິວໃນໜ້າບໍ່? ແຕ່ຊ່ຳດຽງຈະດີສິວຫຼາຍ. ເອີ ປະມານ 10 13 12 ເນາະ 10 15 16 ຕອນນັ້ນມັນກຳລັງແບບປ້ຳຮໍໂມນເດ້ ມັນກະຂຶ້ນແຫຼະພີ່ນ້ອງເອີຍ. ຊິຫຼາຍແດ່ເນາະ ຊ່ວງນີ້ກໍຫາຍໝົດແລ້ວເນາະ. ຫາກບໍ່ເປັນຂຸມໄດ໋ໜ້າລາວພີ່ນ້ອງເອີຍເນາະ ຍັງແບບ ຄືອາຕາ ຫາຍໝົດແລ້ວເນາະ. ຄືຢ່າລືມ ນ້ອງລຽງຢ່າເພີ່ມໃຊ້ເດີ. ຮະ ໃຊ້ຫຍັງ? ບໍ່ ເຈົ້າຢ່າເພີ່ມໃຊ້ຄຣີມເດີ. ໃຊ້ຄຣີມ ເພາະວ່າເຈົ້າອາຍຸຍັງບໍ່ໄດ້ຫຼາຍເດ້ ເຈົ້າຢ່າເພີ່ມໃຊ້. ຈັກໜ້ອຍໜ້າເຈົ້າຊິໜ້າເສຍໜ້າພັງ. ໃຈດີຄືກັນ ໃຈດີເຈົ້າໃຊ້ບໍ່? ບໍ່ ໃຊ້ກັນແດດ. ເອີ ກັນແດດ ໃຊ້ກັນແດດບໍ່? ກັນແດດ. ບໍ່ ຄະແນນຄຣີມທຳມະດາບໍ່ເປັນຫຍັງ. ໂອ້ ບໍ່. ບໍ່ເຄີຍທາ ແຕ່ວ່າອັນກັນແດດນີ້ຍັງທຳມະດາໃຊ້ໄດ້ຢູ່ ແຕ່ວ່າພວກຄຣີມແຮງໆ ທີ່ວ່າເຮັດໃຫ້ໜ້າຂາວໄວໆ ຫັ້ນ ຢ່າໃຊ້ເດັດຂາດຕົວນັ້ນນະ. ບໍ່ເຄີຍໃຊ້ ມັນຮຽບຮ້ອຍເລີຍ. ນ້າສາວກໍເຫັນ ບໍ່ໄດ້ເຄີຍໃຊ້. ນ້າສາວກໍບໍ່ໄດ້ໃຊ້ເນາະ ບໍ່ໄດ້ໃຊ້ຄຣີມແບບແຮງເນາະ. ນ້າສາວກໍໃຊ້ກັນແດດຄືກັນ. ຄົນມັນຊິຂາວເຮັດແນວໃດ ມັນກໍຂາວເນາະ ໜ້າເນາະ. ຄືຂ້ອຍນີ້ໃຊ້ຄຣີມຕະຫຼອດ ໜ້າດຳປື້ອໆຢູ່. ບໍ່ບຸນເດ້ ເຫັນລາວຄືຂາວເດ້. ບໍ່ບຸນແຮງແລ້ວ ບໍ່ໄດ້ໃຊ້ຮອດຄຣີມ ໃຊ້ແຕ່ຄຣີມກັນແດດ. ຮະ ກັນແດດລາວ ເວລາລາວອອກເຫື່ອຄືບໍ່ອອກເນາະ. ມັນຕິດກັບໜ້າ ບໍ່ອອກແລ້ວເນາະ ມັນຂາວເລີຍເນາະ. ໜ້າລາວຂາວເດ້. ມັນຕິດແລ້ວມັນກໍເຂົ້າຊຶມຊັບເຂົ້າໄປຂ້າງໃນເລີຍເນາະ. ມື້ທາມື້ບໍ່ບຸນ ຂີ້ຄ້ານບໍ່ທາ. ມື້ນີ້ຕື່ນສວຍແມ່ນອາບນ້ຳແປງຟັນໄປເລີຍ ເທື່ອບໍ່ອາບນ້ຳໄປເລີຍ. ຖ້າດຸເນາະ ຖ້າບໍ່ດຸກໍບໍ່ທາເນາະ. ກູຮູ້ສຶກວ່າຫິວເຂົ້າບາດນີ້. ຕົ້ມໄຂ່ ຕົ້ມໄຂ່ ປີ້ງປາ. ໂອ້ ປີ້ງປາ. ປີ້ງປາດຸກກິນບໍ່? ກິນບໍ່? ປາດຸກມາແຕ່ໃສ? ຊື້ ວານນີ້. ກິນບໍ່ໝົດຫຼາຍ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ ໄປກິນຮ້ານເອື້ອຍອາລົມດີກໍໄດ້ດອກເນາະ ອອກຈາກ ໂອ້ ຂອບໃຈຫຼາຍໆ. ໃຈໃດໃຈດີ ເປັນແນວໃດ? ໃຈດີບໍ່ປາກເວົ້າ ໃຈດີເນາະ. ເນາະ. ນ້ຳໝູມັນແຕ່ກິນດີ ບອກ ບອກມີກັບ ມີກັບຮອງຕາວ່າ ກະແນມຊຸມເພິ່ນສາມຄົນນີ້ແຕ່ງໂຕຄືກັນນີ້ ໂອ້ຍ ບໍ່ໃຫ້ເວົ້າແລ້ວ. ຍ່າງໄປທາງໃດກໍ ໂຢ ຜູ້ບ່າວແນມແຊວໆແລ້ວທາງເພິ່ນ. ຮະ ເອົ້າ ທາງ ເຂົາແຊວຢູ່ບໍ່ນີ້ ໄປອັນຂຶ້ນບ້ານໃໝ່ເຂົາ? ຢ່າວ່າໄປນັ່ງໝູບຈຸຄູ່ຢູ່ຈັກ. ບໍ່ແມ່ນ ນັ່ງໄປສອງຄົນ. ຜູ້ອື່ນກໍບໍ່ຮູ້ຈັກເຮົາ ເຮົາບໍ່ຮູ້ຈັກເຂົາ ເລີຍບໍ່ກ້າ. ແມ່ນຫັ້ນແຫຼະເນາະ ແບບວ່າເຮົາໄປເຮົາບໍ່ຮູ້ຈັກເນາະ ຄືເຈົ້າກັບຂ້ອຍແຫຼະ ສົມມຸດວ່າເຂົາເຈົ້າຮູ້ຈັກແຕ່ເຈົ້າຂອງງານຊະ ແບບນີ້ ໄປກິນກໍໄດ້ນັ່ງສອງຄົນນັ້ນແຫຼະ ເຈົ້າຄໍຢູ່ຫັ້ນແຫຼະ ພີ່ນ້ອງເອີຍເນາະ ຈັກຊິເວົ້າ ຈັກຊິລົມນຳໃຜແຫຼະເນາະ. ຍັງມີອີກຢູ່ບໍ່? ຍັງຊິໄດ້ອອກອີກຢູ່ບໍ່ງານ? ມີຊອງບັດເຊີນມາຢູ່ບໍ່ ຫຼືວ່າຈັ່ງໃດ? ເບິດແລ້ວເນາະ. ຈັກໜ້ອຍມັນກໍວິດເດືອນ 4 ດຽວກໍບໍ່ມີງານແຕ່ງ ງານຂຶ້ນບ້ານໃໝ່ບໍ່ມີແລ້ວແຫຼະບາດນີ້ເນາະ. ຄືຊິບໍ່ໄດ້ເສຍເງິນງ່າຍດອກບາດນີ້. ຄືເຈົ້າຖືກເຊີນໄປຈັກເທື່ອແຫຼະ ງານແຕ່ງງານຫຍັງນີ້ນະ? ສ່ວນຫຼາຍຖືກພໍ່ ຕົວນີ້ກໍຖືກພໍ່ ແຕ່ຂ້ອຍໄປ. ແບບວ່າພໍ່ໄປບໍ່ໄຫວແລ້ວກໍໃຊ້ລູກເນາະ ໃຫ້ລູກໄປແທນ. ຄືຂ້ອຍ ໂອ້ ຄະແນນວ່າພໍ່ແມ່ບໍ່ໄປກໍໃຫ້ລູກໄປກໍຄັກແລ້ວ ໄປນັ່ງກິນຊີ້ນກໍກັບບາດເນາະ. ແຕ່ກິນກໍບໍ່ປານໃດດອກເນາະ ພວກຊີ້ນພວກໄຂ່ນີ້ພີ່ນ້ອງເອີຍເນາະ. ແມ່ນ ກິນຫຼາຍກໍຕັ້ງຊົງຂຶ້ນ. ສົມມຸດວ່າງານເພິ່ນມີຫຼາກຫຼາຍຄືຢູ່ ມີເຂົ້າປຸ້ນ ມີຢຳນັ້ນຢຳນີ້ເນາະ ຄັກຢູ່ເນາະ ພີ່ນ້ອງເອີຍເນາະ. ໄປຊ່ອຍແມ່ຕູ້ໜຶ່ງວ່າຈັກເລັກຈັກໜ້ອຍໄປເນາະ. ແມ່ຕູ້ຄົນເພີນຢູ່ຫຼັງບ້ານພຸ້ນ ພີ່ນ້ອງເອີຍເນາະ. ໄປໃຈດີໄປ ຊ່ອຍລາວແດ່ເນາະ. ອໍ ນ້ອງຄືມີຍັງປ່ຽນຊຸດໄປເລີຍບໍ່? ໂອ້ ຫ້ວຍ ລາວວ່າເອົາຊຸດງາມໆຄົນໂລດໂຢ. ໂອ້ ຊິແລ້ວແລ້ວນະອັນນີ້. ໂອ້ ນີ້ຍັງເຫຼືອນ້ອຍໆໜຶ່ງ ອັນນັ້ນເຕັມແຫຼະ. ມື້ວານນີ້ເຮົາເຮັດ ມື້ວານເຈົ້າເຮັດເນາະ. ແມ່ນ. ໂອ້ ພີ່ນ້ອງເອີຍ ຜູ້ ມື້ວານນີ້ຄົນກັບນ້ອງລ້ຽງ ໃຊ່ໆ ແລ້ວກໍໃຫ້ລາງວັນເພິ່ນ ມື້ວານນີ້ເພິ່ນຄົນຈົນແລ້ວເລີຍເນາະ. ເຈັບຄໍ ເຈັບ ຄົນໄວ້ຢູ່ນີ້ບໍ່? ໂອ້ຍ ໄອ້ປາເຍອະ ໄອ້ ໄວ້ຢູ່ນີ້ເນາະ. ໂອ້ ໂຕ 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 ໄປ ເອົາລົງ. ອັນນີ້ຂອງໃຜກໍ ອັນໃຈດີ? ຝັ່ງນີ້ ຂອງແມ່ແຕງຈິງ ຂອງແຕງຈິງບໍ່? ແມ່ນ. ຮັລໂຫຼ ບາຍດີ. ເອົາ ຂອງແຕງຈິງບໍ່? ຈິງຂອງເຢຍເລີຍ ຂອງພີ່ໄລ. ອັນນີ້ກໍແມ່ນບໍ່ ຂອງອາຍະບໍ່ນີ້ກໍໄດ້? ແມ່ນ. ຍັງເຫຼືອໜ້ອຍດຽວພີ່ນ້ອງເນາະ ໃກ້ຊິແລ້ວແລ້ວແຫຼະເນາະ. ເພາະວ່າເມື່ອວານນີ້ຊຸມເພິ່ນຂົນຢູ່ນີ້. ໂອ້ ລະຂົ້ວກໍໄດ້. ລ້າງຄົວແລ້ວກໍເອົາໄປ ກະແນມມັນຍາວນະ ມັນບໍ່ຍ່າງວ່າບຸນເອີຍ ເອົາໄປເຮັດອັນນີ້ກໍໄດ້ນີ້ ເຮັດກະຕ໊ອບກະແຕັບນີ້ ແຕ່ວ່າອັນນີ້ເພິ່ນຕັດສັ້ນໆ ສັ້ນໆເດ້. ໂອ້ ແຂງແຮງເດ້. ອາຢາ ເອົາໃສ່ເຕັມເບິດແລ້ວບໍ່ ກ້ອງເຮືອນ? ເຕັມເບິດແລ້ວເນາະ. ເຈົ້າບໍ່ຢ້ານໜູຂຶ້ນເຮືອນເຈົ້າບໍ່? ຢ້ານຢູ່. ຮະ? ເອົາ ພີ່ນ້ອງເອີຍເນາະ. ເອົາ ຄົນບັດນີ້ເຫຼືອໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເຫຼືອບໍ່ຫຼາຍປານໃດ ໃຄແນ່ແຕ່ມັນຮົ່ມແລ້ວເນາະ. ເງົາດາ ບ່າວຈັນດຸເດ້ມື້ນີ້. ບ່າວຈັນຊິໄດ້ຈັກໂດນເດ້ບ່າວຈັນ? ຮະ? ເປີດປະຕູ. ເອົາ ອໍ ເອົາໂດນໃຫຍ່ເລີຍບໍ່? ເອົາເປັນມືກ້ອງໃຫ້ນ້າບ່າວແດ່ ຊິຂົນຊ່ອຍແດ່ຈັກເລັກຈັກໜ້ອຍ. ມາ ຂົນຊ່ອຍ. ນີ້ຂົນຢູ່ນີ້ກໍໄດ້ພີ່ນ້ອງ. ມາ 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 ອອກກຳລັງກາຍກ່ອນ. ເມື່ອຂີ້ຄ້ານອາບນ້ຳແລ້ວ ມັນໜາວແບບນີ້ ລົມຊ້ຳ. ຢ້ານຢູ່ລະບັກເວີຍ. ລົມ ລົມ. ເສົາກອງມີໃສ່ສອງອັນເລີຍເຫລອ? ລາວມີກ້າມ. ລາວມີກ້າມ ກ້າມລາວໃຫຍ່ເນາະ. ກ້າມບໍ່ໃຫຍ່ ບັກມີກ້າມບໍ່ໃຫຍ່. ຂະຫຍາດໄດ້ຊັ້ນ. ເອົາ ມາ ມາ ແລ້ວບາດນີ້. ຄືຍັງເຫຼືອສ່ຳນີ້. ກອງໄວ້ຢູ່ນີ້ເລີຍບໍ່? ບັດແລຍັງຊິຂົນໃໝ່ຢູ່ບໍ່? ຫຼືວ່າ ອໍ ຊິເອົາໄວ້ໝ່ອງນີ້ບໍ່? ຊິເອົາໄວ້ ມັນ ເພິ່ນເຮັດຫຼັກອັນນັ້ນແມ່ນແລ້ວ. ອ້າຍ ອ້າຍ. ໂອ້ ຄົນແບບນີ້ຄູ່ມື້ນີ້ ກ້າມຂ້ອຍມີແລ້ວແຫຼະພີ່ນ້ອງເອີຍ. ອາຈານລາວແທ້ໆ. ເອົາເດີ. ໂອ້ ເກັ່ງເລີຍ. ດຽວເອົາອີກໂດນໜຶ່ງກ່ອນພີ່ນ້ອງເອີຍເນາະ. ເອົາໂດນໃຫຍ່ນີ້ເລີຍບັດ. ຮະ? ໄດ້. ໂອ້ໂຕ ມາແຕ່ງານກະອັນນັ້ນໂລດເນາະ. ມາເຮັດວຽກເລີຍ ເສົາກອງມີນີ້. ໂອ້ ເກັ່ງ. ໂອ້ ຄືບັດນີ້ ເອົ້າ ຊ່ອຍໄດ້ຫຼາຍເຕີບພີ່ນ້ອງເອີຍເນາະ. ຮ້ອນເລີຍ ຄົນແປັບດຽວນີ້ ຄັນວ່າອາກາດມັນເອົາໆໄດ໋ນີ້. ງານ ອອກງານໃຫຍ່ເນາະ. ງານໃຫຍ່ ບິກເມົາເທັນພຸ້ນ. ເຕັ້ນບໍ່? ເຕັ້ນຕຶ້ມໆ ຍາກບໍ່? ຫົວໃຈເຕັ້ນຕຶກຕັກຕຶກຕັກເລີຍ. ນ້ອງລຽງເຄີຍຟ້ອນໃນອັນໂຮງຮຽນບໍ່? ບໍ່ເຄີຍບໍ່? ເຈົ້າຟ້ອນ. ຈິງໆເດ້ ບໍ່ເຄີຍ. ຈຳເພາະໄປງານອັນນັ້ນມື້ນັ້ນ ບໍ່ຟ້ອນບໍ່ເປັນເນາະ. ເພາະວ່າງານແຫ່ຜ້າປ່າມື້ນັ້ນແຫ່ຄ້ອງເດ້ ໃຫ້ນ້ອງໆເພິ່ນຟ້ອນ ເພິ່ນກໍວ່າ ໂອ້ຍ ຟ້ອນບໍ່ໄດ້ວ່າຊັ້ນເນາະ. ແບບວ່າເພິ່ນບໍ່ເຄີຍຮຽນເດ້ ບໍ່ເຄີຍຟ້ອນເດ້. ວ່າອ້າຍຂໍເປັນລູກເມຍ. ເຮີ້ຍ ຄົນນີ້ ເບິດນີ້ກໍຄືຈົບເລີຍບາດນີ້ເນາະ. ນະ ສອງຊ່ອຍບໍ່ຍາກນະ. ທີດຽວສອງທ່ອນ. ຄົນລະໄມ້ລະເມີ ບ່າວບຸນເອີຍ ຄົນລະໄມ້ລະເມີ. ນີ້ວ່ານີ້ ນີ້ໄມ້ບັກໃຫຍ່ນີ້. ຄົນລະໄມ້ລະມືຫວາ. ໂອ້ໂຕ ໂອ້ໂຕ ເກືອບບໍ່ງານ ເພາະວ່າເປັນຫຍ່ອມໆ ຫຍ່ອມໆ ຂອງໃຜຂອງລາວ ພີ່ນ້ອງເອີຍເນາະ. ທາງນ້ອງກອງມີກັບນ້ອງລຽງ ນ້ອງລຽງນີ້ແຮງເອົາຫຼາຍບາດ. ໂອ້ ຜູ້ດຽວນີ້ເອົາຫ້າຫົກລຳ. ໂອ້ ແຂງແຮງເດີ. ໂອ້ ສຽງແຂງແຮງ ເກັ່ງເລີຍ. ປ້າດ ໂອ້ ໄປເລີຍ. ອຶບ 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 ໂອ້ ໂອ້ ເນາະ ມັນ ບໍ່ ມັນອັນນັ້ນແຫຼະ ມັນເລີ່ມຕາຍແຫຼະ ຄືວ່າເບົາເນາະ. ເວລາເຮົາຍົກກະທຳມະດາຢູ່ພີ່ນ້ອງເອີຍ. ຕອນມັນປຽກໆນະ ໂອ້ ເຈົ້າຍົກນະ ສ່ຳນັ້ນນີ້ ເຈົ້າຢາກໄຫ້ຢາກຮ້ອງພຸ້ນ. ສ່ຳນັ້ນນະເນາະ ສ່ຳນັ້ນນະເນາະ ລຽງເນາະ. ແມ່ນ ເນາະ ແຕ່ຕອນນີ້ກໍໜັກຄືກັນ. ຕອນນີ້ບໍ່ໜັກປານໃດແລ້ວນະບ່າວ. ອຶບ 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 ເອົາ ເບິດໃນຕົ້ນໝາກສີດາບາດນີ້ ຮຽບຮ້ອຍພີ່ນ້ອງເອີຍເນາະ. ອຶບ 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 ເອົາແດ່ ໃຈດີ. ເສັດສິ້ນຮຽບຮ້ອຍ ຈົບຂ່າວ. ເຫຼືອສ່ຳນັ້ນ ອັນນີ້ຂອງນ້ອງແຕງຈິງເພິ່ນ ພີ່ນ້ອງເອີຍເນາະ. ເປັນໃດນ້ອງລຽງ? ສີແດງ. ໃສ່ ໃສ່ເບິ່ງ ໃສ່ເບິ່ງມືນະ ສີແດງ ແດງເບິດເລີຍເນາະ. ເຈັບ. ໂອ້ ເພາະວ່າກີ້ນີ້ເຈົ້າເອົາອັນນັ້ນເດ້ ເຈົ້າວາງຊະເດ້ ຂອງຂ້ອຍກໍໄດ້ ບາດຄືກັນ. ໄປພັກຜ່ອນກ່ອນເນາະ ແລ້ວຈັ່ງວ່າກັນອີກເທື່ອໜຶ່ງ ພີ່ນ້ອງ ຢູ່ດີມີແຮງເບິດສູ່ທຸກຄົນ. ໄປ ບ່າວໄປແລ້ວເດີ ຫາກິນເຂົ້າກິນນ້ຳກ່ອນ. ເອົາ ສະບາຍດີເດີຫຼ້າເດີ ສະບາຍດີເດີນ້ອງຈິງໆ. ລະ ຂໍໄມ້ແດ່ລະ. ໄປ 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 ພີ່ນ້ອງເອີຍເນາະ. ເວົ້າກັບນ້ອງເພິ່ນວ່າ ຕອນຜູກແຂນລົດວ່າຊິໄດ້ເຂົ້າມາ ຄັນວ່າບໍ່ເຂົ້າມາກໍເມີນວ່າ ແຕ່ວ່າໄດ້ເຂົ້າມາ ພີ່ນ້ອງເອີຍເນາະ ຍາມແລງໆເນາະ. ສະບາຍດີເດີຫຼ້າເດີ ສະບາຍດີອາຍະ ໄປແລ້ວ ນ້ອງກອງມີ. ສະບາຍດີນ້ອງກອງມີ. ໂດຍ ໂດຍ ຫາກິນເຂົ້າກ່ອນ ໄປເດີ ໄປເດີ ບ່າວບຸນເອີຍເນາະ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີ ພໍ້ກັນໃໝ່ພີ່ນ້ອງ. ຂອບຄຸນຫຼາຍໆທີ່ຕິດຕາມເດີ ພີ່ນ້ອງເດີເນາະ. ໂດຍ.